ໂດຍ ສະບາຍດີເນາະ ນ້ອງເອງຊື່ນາງສຸດາວັນ ຈັນທະລຸນະວົງ ເປັນນັກສຶກສາປີ 3 ສາຂາການວາງແຜນ ແລະ ອອກແບບສະພາບແວດລ້ອມຜັງເມືອງ ຢູ່ຄະນະສະຖາປັດຕະຍະກຳສາດ ມະຫາວິທະຍາໄລແຫ່ງຊາດ. ໂດຍ ສະຖາປັດເປັນສາຍທີ່ມັນຕ້ອງໄດ້ມີການອອກແບບ ແລ້ວກະມີການນຳໃຊ້ແນວຄວາມຄິດຂອງຕົວເອງໃນການອອກແບບສ້າງສັນ ການອອກແບບອາຄານ ຫຼືວ່າຄືສາຍອື່ນໆ ກໍຈະມີການອອກແບບເປັນພວກໂຄງສ້າງ ການຄິດໄລ່ຫຍັງຕ່າງໆ ອາດຈະລວມໄປເຖິງການວາງແຜນສະພາບແວດລ້ອມຕົວເມືອງຢູ່ໃນເມືອງ ຫຼືວ່າແບບຄືບາງສາຍເນາະ ກໍຈະມີການອອກແບບຕົກແຕ່ງພາຍໃນ ແລ້ວກໍມີຜະລິດຕະພັນປະມານນີ້. ໂດຍສຳລັບສາຍສະຖາປັດເນາະ ສາມາດຮຽນໄດ້ຢູ່ທີ່ມະຫາວິທະຍາໄລແຫ່ງຊາດຢູ່ດົງໂດກ ແລ້ວກະມະຫາວິທະຍາໄລສຸພານຸວົງຢູ່ຫຼວງພະບາງ ແລ້ວກະມະຫາວິທະຍາໄລຈຳປາສັກຢູ່ປາກເຊ. ໂດຍ ແຕ່ຄືມີສາຂາອື່ນ ຄືສາຍວິທະຍາການອາຄານນີ້ສາມາດຮຽນໄດ້ຢູ່ນະຄອນຫຼວງວຽງຈັນ ກັບຢູ່ຫຼວງພະບາງຫັ້ນ ຄືມະຫາວິທະຍາໄລສຸພາ. ໂດຍ ຄືແຕ່ລະສາຍເນາະ ກໍຄືເນັ້ນໜັກແມ່ນສະຖາປັດກັບສາຍວິທະຍາການອາຄານ ແມ່ນຈົບໄປແລ້ວແມ່ນສອງສາຍນີ້ແມ່ນມີຄວາມກ່ຽວຂ້ອງກັນຫຼາຍທີ່ສຸດ. ຄືຈົບໄປແລ້ວອາດຈະເຮັດໄດ້ຢູ່ນຳບໍລິສັດເອກະຊົນ ເປັນພວກບໍລິສັດຮັບເໝົາອອກແບບກໍ່ສ້າງຕ່າງໆ ແລ້ວກະຄັນເຮັດໄດ້ນຳລັດແມ່ນພະແນກໂຍທາທິການ ແລະ ຂົນສົ່ງ. ໂດຍ ເປັນງານທີ່ໃຫ້ຄວາມໜ້າສົນໃຈຫຼາຍ ເພາະວ່າແບບເປັນງານທີ່ມີຫຼາກຫຼາຍສາຂາອາຊີບເນາະ ທີ່ມາໃຫ້ຄຳແນະນຳສາຍການຮຽນໃຫ້ນ້ອງໆຈົບ ມ.7 ແລະ ເປັນງານທີ່ແບບວ່າຈັ່ງໃດ ເປີດກວ້າງສາຍການຮຽນການສຶກສາໃຫ້ພາຍນອກໄດ້ຮັບຮູ້ກ່ຽວກັບແຕ່ລະສາຍໄດ້ຫຼາຍຂຶ້ນ. ໂດຍ ເປັນງານທີ່ໜ້າສົນໃຈຫຼາຍ. ໂດຍ ສຳລັບນ້ອງໆຄົນໃດທີ່ສົນໃຈຢາກເຂົ້າໄປຮຽນຢູ່ໃນຄະນະເນາະ ກໍຄືຄວາມພ້ອມຂອງຕົວເອງແມ່ນຄືຕ້ອງໄດ້ກຽມຈິດກຽມໃຈຫັ້ນແຫຼະ ວ່າເຮົາຕ້ອງຖາມຕົວເອງກ່ອນວ່າ ເຮົາມັກໃນສາຍນີ້ອີ່ຫຼີບໍ່? ເພາະວ່າບາງຄົນຮຽນເຂົ້າໄປຮຽນແລ້ວຫັ້ນນະ ບໍ່ແມ່ນສາຍທີ່ຕົວເອງມັກກໍມີ ຮຽນໄປໄດ້ຮອດເຄິ່ງກາງ ແລ້ວກໍລາອອກຈາກການຮຽນກໍມີ. ຕ້ອງໄດ້ທົບທວນຕົວເອງກ່ອນເນາະ ຄືສາຍສະຖາປັດ ມັນບໍ່ແມ່ນສາຍທີ່ແບບຕ້ອງໄດ້ແຕ້ມຮູບເກັ່ງແຫຼະຈຶ່ງໄດ້ເຂົ້າໄປຮຽນ ບໍ່ຊັ້ນກໍແບບຄິດໄລ່ເກັ່ງບໍ່ຈຶ່ງຈະໄດ້ຮຽນຊີ້ ມັນບໍ່ແມ່ນ. ຄືມັນຢູ່ໃນລະຫວ່າງທຳມະສາດ ແລະ ສິນ. ຄືແຕ້ມຮູບກະບາງຄົນອາດຈະບໍ່ໄດ້ເກັ່ງເຕັມຮ້ອຍ ຄືແຕ່ລະຄົນທີ່ເຂົ້າໄປຮຽນຢູ່ຫັ້ນ ຄືມັນເລີ່ມຈາກສູນ. ຄືບາງຄົນບໍ່ໄດ້ເກັ່ງຄິດໄລ່ ກະໄປຮຽນໄປພັດທະນາເອົາຢູ່ໃນຫັ້ນກໍມີເນາະ. ກໍຄືແບບ ຄືບາງຄົນບໍ່ຕ້ອງເກັ່ງແຕ້ມຮູບກໍໄດ້ ບໍ່ຕ້ອງເກັ່ງອີ່ຫຍັງກໍໄດ້ ຂໍແຕ່ວ່າໃຈທີ່ເຮົາ ຄັນເຮົາມັກອີ່ຫຼີຫັ້ນນະ ອາດຈະປະສົບຜົນສຳເລັດໃນດ້ານນີ້ໄດ້ເນາະ. ກຽມຈິດກຽມໃຈ ແລ້ວກໍກຽມເວລານອນໃຫ້ເຕັມທີ່.